ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງເນາະ. ກັບມາພົບມາພໍ້ກັບຊ່ອງບ່າວຕ້າບ້ານເຮົາຄືເກົ່າອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍ ສະບາຍດີບ່າວວຽດ. ໂດຍ ສະບາຍດີເນາະ. ໂດຍ ກະມື້ນີ້ກະຊິພາກັນລົງໄປທາງບ້ານຊອກວາງບໍ່? ໂດຍ ແມ່ນ ໄປທາງບ້ານຊອກວາງ. ຄືບ້ານຊອກວາງນີ້ ເຮົາຕ້ອງລົງໄປທາງໃດບ່າວວຽດ? ຂຶ້ນໄປທາງຫຼັກ 35 ເນາະ ກະສັດລົງໄປແບບນີ້ນະ ແຕ່ວ່າລົງໄປຕະຫຼອດຮອດສະຫວັນໄດ້ບໍ່ຕ້າເອີຍ. ໂອ້ ເນາະ ເພາະວ່າຄືທາງບ່າວວຽດນີ້ເຄີຍລົງໄປເລື້ອຍບໍ່? ແມ່ນ ຕັ້ງແຕ່ດົນແລ້ວລະບໍ່ຕ້າເອີຍ ລົງໄປສາມເທື່ອ ທາງບ່າວວຽດເອງນີ້ກໍໄດ້. ໂອ້ ເນາະ ພີ່ນ້ອງເນາະ ແບບຄືຕອນນັ້ນນະ ບ່າວຕ້າກໍເຄີຍແບບ ຈັ່ງໃດກໍບໍ່ໝັ້ນໃຈວ່າເປັນບ້ານຊອກຫຼືບໍ່ເນາະ ກໍເລີຍ ໂດຍ ຖາມເບິ່ງບ່າວວຽດກ່ອນວ່າຊັ້ນ ເພາະວ່າບ່າວວຽດເພິ່ນ ມີສອງຊອກເດ້ບ່າວເອີຍ ໜຶ່ງ ຄືອັນໂຕໃກ້ຫຼັກ 3 ຊອກວາງເນາະ ແຕ່ວ່າເລີຍໄປອີກນີ້ບ້ານຊອກຊື່ໆ. ໂອ້ ມີສອງຊອກເດ້ເນາະ. ສະແດງວ່າລົງໄປນີ້ຕ້ອງໄດ້ຖາມເພິ່ນໄດ໋ພີ່ນ້ອງເອີຍ ໂດຍ ນັ້ນແຫຼະ ວ່າບ່ອນທີ່ທາງພະອາຈານເນາະ ຫຼືວ່າທາງຍາຄູ ພີ່ນ້ອງເອີຍ ໂດຍ ເພິ່ນເສຍ ຫຼືວ່າເພິ່ນມໍລະນະເນາະ ໂດຍ ມໍລະນະພາບ. ຖືວ່າທາງອ້າຍຕຽງເພິ່ນກະໄດ້ເອົາຄລິບລົງທາງຊ່ອງຢູທູບຂອງເພິ່ນເມື່ອວານນີ້ເນາະ ກະໄດ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ພີ່ນ້ອງເອີຍ ເພິ່ນກະຢາກຊ່ວຍເນາະ ຈັ່ງໃດໃນການຊື້ສົບ ຫຼືວ່າຊື້ເມມບໍ່ ເພິ່ນເອີ້ນທາງວ່ານີ້ ເມມບໍ່ ຫຼືຫຍັງ ເນາະ ໜ້າຊິເອີ້ນຫໍເຂົ້າເມມບໍ່ ເພາະວ່າ ຫໍພະເມມອີຫຍັງເນາະ ຢ່າງ ບໍ່ຕ້າກໍບໍ່ເປັນເວົ້າ ພີ່ນ້ອງເອີຍ ແຕ່ວ່າເວົ້າທາງວັດທາງວາຊິເນາະ. ແມ່ນ ແຕ່ວ່າດຽວເວົ້າແບບຄືທຳມະດານີ້ກໍໂລງສົບ ໂລງສົບ ພີ່ນ້ອງເອີຍ ໂດຍ ກະຊິລົງໄປຖາມເບິ່ງເນາະ ພີ່ນ້ອງເນາະ ເພາະວ່າທາງບ່າວຕ້າເອງກະຖືວ່າເຄີຍລົງໄປເທື່ອໜຶ່ງນະ ບໍ່ຮູ້ວ່າມັນເປັນບ້ານຊອກວາງ ຫຼືວ່າບ້ານຊອກ ໂດຍ ເພາະວ່າບ່າວວຽດວ່າມີສອງຊອກ. ແມ່ນ ກະຄືເວົ້າແຫຼະ ມື້ນີ້ກະໄປສອງຄົນ ພີ່ນ້ອງເອີຍ. ທາງບ່າວຈິດກະຍັງຂົນເຂົ້າບໍ່ແລ້ວວ່າຊັ້ນເນາະ ທາງບ່າວແສນກະຈັ່ງໃດ ກະມີວຽກທາງໃຜທາງມັນແດ່ເນາະ ພີ່ນ້ອງ. ໂດຍເນາະ ກາບສະບາຍດີ ທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງ. ນີ້ກະຖືວ່າທາງແວ່ລົງໄປນາບ່າວຕ້າ ພີ່ນ້ອງເອີຍ ໃຫ້ບ່າວວຽດເພິ່ນຍ່າງຂຶ້ນມາ ໃຫ້ເພິ່ນຍ່າງຂຶ້ນມາລັດ. ຈັ່ງໃດມື້ນີ້ຄືບໍ່ຂີ່ລົດຂຶ້ນມາ? ໂຍເນາະ ຢູ່ນາກໍບໍ່ມີຜູ້ໃດເອົາລູກເນາະ ຄືນາງວັນເພິ່ນກໍລົງໄປກ່ຽວເຂົ້າ ສາວວັນເພິ່ນກໍໄດ້ ກ່ຽວເຂົ້າເຖົ້າແມ່ ບັດໃຫ້ນາງມີກຢູ່ນາ ບັດ ໂອ້ຍ ເອົານາງນ້ຳຫວານນີ້ເນາະ ເດັກນ້ອຍເນາະ ພີ່ນ້ອງ ນັ້ນກໍໄດ້ ວ່າເນາະ ກໍຖືວ່າຊ່ວງນີ້ກໍໄດ້ຍິນແຕ່ສຽງເພິ່ນຕັດເຂົ້າຈວດຢູ່ ອັນນີ້ຊິເປັນເຂົ້າຊັ້ນເດ້ ອັນນີ້ບໍ່ໄດ້ຂໍແນວພັນນຳເພິ່ນເນາະ ບ່າວວຽດເນາະ. ເຈົ້າວ່າເຂົ້າເຈົ້າບໍ່? ເດືອນ ຢາກຄືເຂົ້າເຈົ້າແດງບໍ່ຕາຍ? ເຂົ້າເຈົ້າແດງບໍ່ ຫຼືວ່າເຂົ້າເຈົ້າອີ່ສັງເນາະ ພີ່ນ້ອງ. ນີ້ແຫຼະ ພີ່ນ້ອງເອີຍ ເດືອນ 11 ຫົວລົມຕ້ອງ ເພິ່ນວ່າ ເດືອນ 12 ຫົວລົມຕ່າວ ມັນກໍຊິເລີ່ມຕ່າວອີ່ຫຼີແລ້ວ ມັນເລີ່ມ ແມ່ນໆ ຕ່າວຄືນແລ້ວ. ເວົ້າແລ້ວກໍເວົ້າຫຼາຍຢ່າຫ່າງເນາະ ບ່າວວຽດເນາະ ກໍຄືຊິໄດ້ພາກັນເດີນທາງໄປພຸ້ນແຫຼະ ແຕ່ວ່າຈາກຈຸດທີ່ບ່າວຕ້າຢູ່ໄປຫາບ້ານຊອກນີ້ ຈັກວ່າຮອດຢູ່ຈັກ 30 ກວ່າຫຼັກ ຮອດບໍ່? ປະມານນັ້ນແຫຼະ ປະມານນັ້ນເນາະ ໄກຢູ່ເດ້. ໂດຍ ໂດຍ ເວົ້າແລ້ວກໍທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງເນາະ. ຫາກວ່າເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ທາງບ່າວຕ້າເອງກໍໄດ້ ຖ້າຈັ່ງໃດກໍໄປຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເນາະ. ມີແຕ່ວ່າຫາກວ່າບ່າວຕ້າເວົ້າບໍ່ຖືກ ຫຼືວ່າເວົ້າບໍ່ຄັກບໍ່ແນ່ ເວົ້າບໍ່ຈົບບໍ່ງາມຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ເພາະວ່າເວົ້າບໍ່ຄ່ອຍເປັນໄດ໋ເນາະ ຖ້າເວົ້າທາງກ່ຽວກັບທາງວັດທາງວານີ້ ພີ່ນ້ອງເອີຍ. ໂດຍເນາະ ພໍ່ແມ່ພີ່ນ້ອງເນາະ ຕອນນີ້ກໍຖືວ່າເຂົ້າມາຮອດວັດແລ້ວເນາະ ພີ່ນ້ອງເນາະ ກໍຢູ່ບ້ານຊອກວາງ ພີ່ນ້ອງເອີຍ. ບ້ານຊອກວາງນີ້ມັນຂຶ້ນຢູ່ກັບເມືອງນະຄອນໄກສອນເດ້ເນາະ ຢູ່ທາງນະຄອນໄກສອນພົມວິຫານ ພີ່ນ້ອງເອີຍ. ກະກາຍບ້ານຂົວດຳຄຳຊັນມາກໍບໍ່ໄກເນາະ ພີ່ນ້ອງ. ຢ້ານວ່າມີຫຼາຍໆຊ່ອງ ມີຫຼາຍໆຄົນຢາກເຂົ້າມາຖ່າຍ ຫຼືວ່າຢາກມາກິນທານເນາະ ພີ່ນ້ອງເນາະ ຫຼືວ່າເຂົ້າມາຮ່ວມໃນງານແບບມື້ເພິ່ນປົງສົບເນາະ ຫຼືວ່າຈັ່ງໃດ ເພິ່ນເອີ້ນປົງສົບຄືກັນຕິເນາະ ບ່າວວຽດ. ແມ່ນ ປົງສົບ ພີ່ນ້ອງ ປົງສົບທາງຍາພໍ່ ຫຼືວ່າຍາທ່ານເພິ່ນ ເພາະວ່າທາງບ່າວຕ້າກໍບໍ່ຮູ້ວ່າເອີ້ນຍາທ່ານ ຫຼືວ່າເອີ້ນຍາພໍ່ເນາະ. ດຽວຈັ່ງໃດ ດຽວຊິເຂົ້າໄປຖາມໄຖ່ເບິ່ງເນາະ ບ່າວວຽດ. ໄປຊະບ່າວວຽດ. ຄລິບນີ້ກໍຖືວ່າຖ່າຍພ້ອມກັນໂລດເນາະ ບ່າວຫວຽດເນາະ. ໂດຍ. ເອົາຊະເນາະ ໃຫ້ທາງບ່າວຫວຽດເປີດກ້ອງກ່ອນເຈົ້າ. ຍັງບໍ່ມີໄມ້ກັນສັ່ນຢູ່ເນາະ ວ່າບັດພາບຊິບໍ່ນິ່ງພີ່ນ້ອງເອີຍ. ແຕ່ເກົ່າ ນີ້ຄືຈຳເປັນທີ່ໄດ້ບໍ່ໄດ້. ຮະ ໃຊ່ ຈຳເປັນບໍ່? ເນາະ ນີ້ກໍຊິໃຫ້ທາງບ່າວຫວຽດເພິ່ນຈັບກ້ອງໃຫ້ພີ່ນ້ອງເອີຍ. ເນາະ ໂດຍເນາະ ສະບາຍດີເດີພໍ່ເດີ. ມີຫຍັງກໍລົມກັບຍ່າເພິ່ນກໍໄດ້ເດີ ຢູ່ເທິງ. ໂດຍ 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 ຄືແບບຂຶ້ນໄປທາງເທິງໄດ້ເລີຍເນາະ? ໄດ້ ໄດ້ ໄດ້. ມີແຕ່ຍ່າຜູ້ນັ້ນແຫຼະເພິ່ນ. ໂດຍ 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 ແບບຄືຖ້າວ່າຢາກກິນທານກິນຫຍັງນີ້ ແບບໄປຫັ້ນບໍ່? ໂດຍ. ອໍ ເພິ່ນຈົດຊື່ຈົດສຽງຫັ້ນແຫຼະ ກໍແມ່ນ. ໂດຍ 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 ເພິ່ນຊື່ ພີ່ນ້ອງ ເປັນລາຍລັກອັກສອນ. ຄືມື້ປົງມື້ຫຍັງກໍຖາມເພິ່ນເນາະ. ໂດຍ ໂດຍ ໂດຍ. ມື້ອັນນີ້ເຮັດຈັ່ງໃດກໍດຽວຊິຂຶ້ນໄປພຸ້ນແຫຼະຊະເນາະ ພີ່ນ້ອງ. ໂດຍ ໂດຍ. ທາງເພິ່ນເອີ້ນຫໍແຈກ ຫຼືວ່າຈັ່ງໃດ ສາລາເນາະ. ແມ່ນ ສາລາໂຮງທຳ. ສາລາໂຮງທຳ ພີ່ນ້ອງ. ຈັ່ງໃດລະເນາະ ທາງຂຶ້ນບາດນີ້ ຂຶ້ນທາງນັ້ນບໍ່ເນາະ? ກໍໄດ້ ກໍໄດ້. ໂດຍ ໂດຍ. ໂດຍ ສະບາຍດີເດີ. ໂດຍ ດຽວຂໍອະນຸຍາດຂຶ້ນໄປກ່ອນ ພີ່ນ້ອງເອີຍ. ໂດຍ ຈັ່ງໃດກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມາຮອດບ້ານນີ້ ບ່າວຕ້າກໍຂໍອະນຸຍາດເນາະ ປິດສຽງໄວ້ພີ່ນ້ອງ ເພາະວ່າບ່າວຕ້າເນາະ ໄດ້ອັບຄລິບລົງໄປແຕ່ເຊົ້າໆພຸ້ນແຫຼະ. ບ່າວຕ້າເຂົ້າມາເນາະ ຕັ້ງແຕ່ 9 ໂມງພີ່ນ້ອງເອີຍ 9 ໂມງ ກັບບ່າວຫວຽດເພິ່ນມາສອງຄົນມື້ນີ້ພີ່ນ້ອງ ກໍມາຖາມໄຖ່ເນາະ ເລື່ອງງານສົບເນາະ ທາງຍາພໍ່ເພິ່ນທີ່ເພິ່ນເສຍພີ່ນ້ອງເອີຍ. ມື້ນີ້ເນາະ ກໍມີທາງຜູ້ຫຼັກຜູ້ໃຫຍ່ຢູ່ທາງປະເທດຝຣັ່ງເສດພີ່ນ້ອງເອີຍ ເພິ່ນກໍຊື່ແມ່ເກື້ອເນາະພີ່ນ້ອງ. ເພິ່ນກໍຢາກໃຫ້ທາງບ່າວຕ້າເນາະ ເຂົ້າມາຖາມໄຖ່ເບິ່ງເລື່ອງມູນຄ່າລາຄາໂລງສົບ ຫຼືວ່າຫໍພະເມມບໍ່ເນາະພີ່ນ້ອງ. ເພິ່ນກໍຢາກຊ່ວຍພີ່ນ້ອງເອີຍ ເພາະວ່າເພິ່ນກໍເຫັນໃນຄລິບອ້າຍຕຽງເນາະ ເອົາລົງໄປມື້ວານນີ້ພີ່ນ້ອງ. ແບບກະທັນຫັນເລີຍນະ ບ່າວຕຽງເພິ່ນກໍເນາະ ກະໄດ້ມາຖາມໄຖ່ເບິ່ງພີ່ນ້ອງເອີຍ. ທາງຍາພໍ່ເພິ່ນກໍວ່າຍັງເນາະ ຍັງບໍ່ທັນມີພີ່ນ້ອງ ຍັງບໍ່ທັນມີງົບເຂົ້າມາ ຍັງບໍ່ທັນມີຜູ້ໃຫຍ່ໃຈດີ ຫຼືວ່າອອກຕົນຍາດໂຍມ ຫຼືວ່າສັດທາທາງໃດເຂົ້າມາສົມທົບທຶນ ເພິ່ນວ່າ. ບ່າວຕ້າກໍເລີຍບອກເພິ່ນໄປວ່າ ເນາະ ຈັ່ງຊັ້ນກະຊິບອກທາງຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າທາງແມ່ເກື້ອເນາະ ໃຫ້ພີ່ນ້ອງເອີຍ. ເພິ່ນກໍຢາກຊ່ວຍຫັ້ນແຫຼະເນາະພີ່ນ້ອງ ຖືວ່າເພິ່ນກໍ ໂອ້ຍ ຊ່ວຍເຫຼືອທາງວັດທາງວາຫຼາຍພີ່ນ້ອງເອີຍ. ກະມູນຄ່າເນາະ ລາຄາໂລງສົບ ເທົ່າທີ່ເພິ່ນເວົ້ານະ ຖ້າວ່າເພິ່ນບໍ່ຫຼຸດ ຫຼືວ່າເພິ່ນບໍ່ຊ່ວຍເຫຼືອນຳນີ້ແມ່ນ 18 ລ້ານພີ່ນ້ອງ. ແຕ່ວ່ານີ້ເພິ່ນຫຼຸດໃຫ້ເນາະ ກັບທາງວັດທາງວານະ 15 ລ້ານຕອນນີ້ເນາະພີ່ນ້ອງ. ແຕ່ວ່າຍັງບໍ່ມີເງິນຖອກພີ່ນ້ອງເອີຍ ຍັງບໍ່ມີເງິນຖອກເງິນຈ່າຍເພິ່ນ. ຈົບແລ້ວງານຖີ່ຖ້ວນພຸ້ນແຫຼະເນາະ ຫຼືວ່າມີຫຼາຍໆຄົນມາໝູ່ມາທານພີ່ນ້ອງເອີຍ ເອົາເງິນໃນຈຳນວນນັ້ນແຫຼະເພິ່ນວ່າ. ອີກຢ່າງທາງວັດທາງວາກໍເປັນວັດຫ່າງໄກສອກຫຼີກເນາະເພິ່ນວ່າ ແຕ່ວ່າຫ່າງໄກຕົວເມືອງແດ່ ກໍຍັງເປັນວັດທີ່ວ່າບໍ່ໃຫຍ່ເນາະ ບໍ່ມີເຈົ້າອາວາດ ຫຼືວ່າບໍ່ມີທັງຕົວນ້ອຍ ທັງເນນນ້ອຍຫຼາຍເພິ່ນວ່າ. ກະປະມານນີ້ເນາະພີ່ນ້ອງ. ດຽວຊິລົງຖາມທາງພໍ່ໃຫຍ່ ຫຼືວ່າຜູ້ເຖົ້າຜູ້ແກ່ເພິ່ນໃນວັດໃນວາເພີ່ມຕື່ມເນາະພີ່ນ້ອງ. ເພາະວ່າຢູ່ນີ້ນະມັນຕິດລິຂະສິດພີ່ນ້ອງ. ບ່າວຕ້າອັບຄລິບລົງໄປຕັ້ງແຕ່ເນາະ 9 ໂມງ 10 ໂມງ ຍັງບໍ່ໄດ້ປ່ອຍເນາະ. ປານນີ້ກະ ເອົ້າ ອັບລົງໃໝ່ພີ່ນ້ອງເອີຍ. ຜູ້ຄົນເພິ່ນກໍມາຊ່ວຍວຽກຊ່ວຍງານຫຼາຍໆເນາະ. ລົງຄລິບລ່າຊ້າແດ່ກະຂໍໂທດຂໍອະໄພນຳ. ຕອນນີ້ຍັງບໍ່ມີທີມງານ ຫຼືວ່າຜູ້ໃດເຂົ້າມາເນາະ. ຖືວ່າມາແຕ່ເຊົ້າເລີຍກັບບ່າວຫວຽດເພິ່ນພີ່ນ້ອງເອີຍ. ມາສອງຄົນກະຖືວ່າເປັນຄັ້ງແລກເນາະ ທີ່ໄດ້ເຂົ້າມາວັດເນາະ ບ້ານຊອກຫວ່າງພີ່ນ້ອງເອີຍ. ໂອ້ ບາງເຈົ້ານີ້ກໍແພງໄດ໋ເນາະພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ດຽວລົງໄປຖາມທາງຜູ້ໃຫຍ່ບ້ານເພິ່ນກ່ອນ. ໂດຍ ສະບາຍດີນ້ອງຫຼ້າ. ພີ່ນ້ອງ ດຽວຊິຖາມໄຖ່ເນາະ ລາຍລະອຽດກັບທາງ ໂດຍ ພໍ່ເພິ່ນເນາະ ຜູ້ເປັນຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງ. ໂດຍ. ກະຄືເວົ້າແຫຼະ ຄືທາງບ່າວຕ້າເນາະ ເຂົ້າມາມື້ນີ້ກະແບບມີຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ຢາກຊ່ວຍກັບທາງວັດທາງວາເນາະ ຫຼືວ່າຊ່ວຍເປັນຄ່າຫໍພະເມນບໍ່ ຫຼືວ່າເພິ່ນເອີ້ນຮີດບໍ່? ເອີ ຫໍພະເມນ ເທິງຮີດເທິງສົບຢູ່ໃນຫັ້ນລະ. ຫໍພະເມນເນາະ ພີ່ນ້ອງເນາະ. ໂດຍ ໂດຍ ກະຄືເພິ່ນຢາກຮູ້ຈັ່ງໃດ ແບບລະຄຸ້ມລາຄານີ້ແພງບໍ່ເນາະ ເພິ່ນວ່າ. ໂດຍ ກະຕາມຕົກລົງກັນເນາະ ອັນນີ້ກັບເຈົ້າຂອງຮີດ ໂດຍ ຫໍພະເມນຫັ້ນລະ ວ່າຊັ້ນຊະ. ໂດຍ ໂດຍ ກະຖືວ່າ 15 ລ້ານລາຄາ. ອໍ ໂດຍ 15 ລ້ານ. ໂດຍ ແລ້ວທົ່ວບໍດີໃນຫັ້ນ ເທິງເພິ່ນເຮັດທຸກຢ່າງຫັ້ນແຫຼະ ຢູ່ໃນຫັ້ນແຫຼະ 15 ລ້ານ. ແລ້ວຕອນນີ້ນີ້ແບບວ່າ ແບບມີຜູ້ໃຫຍ່ແບບວ່າທາງໃດ ແບບວ່າ ຫຼືວ່າມີງົບພໍ ຫຼືວ່າຈ່າຍເພິ່ນຮຽບຮ້ອຍແລ້ວບໍ່? ບໍ່ ຍັງ ບໍ່ມີ ຍັງບໍ່ມີສັດທາເຂົ້າມາເລີຍ. ໂອ້ ແຕ່ວ່າ ເພາະວ່າເຮົາບ້ານນອກເນາະ ມັນກໍບໍ່ມີແລ້ວ. ຄັນແມ່ນບໍ່ມີແທ້ໆ ກໍຈຳເປັນຊິໄດ້ແຜ່ເກັບກັນນີ້ແຫຼະ ມັນຊິພໍຫຼືຈັ່ງໃດກໍຍັງບໍ່ຮູ້ເນາະ. ແຕ່ຄືອັນນີ້ນີ້ແບບວ່າ ໂດຍ ທາງບ້ານທາງເມືອງນີ້ໄປເອົາມາໃສ່ອັນສົບເພິ່ນກ່ອນ. ໂດຍ ໂອ້ ແນວນັ້ນແຫຼະ. ມາໃສ່ກ່ອນ. ແມ່ນ ໆ ເພາະວ່າຍັງບໍ່ມີເນາະ ພີ່ນ້ອງເນາະ. ໂດຍ ໂດຍ ເຮົາກໍ ແຕ່ວ່າບໍ່ມີຜູ້ໃດຊ່ວຍເຂົ້າມາ ກໍແມ່ນປັດໄຈເນາະ ຊາວບ້ານ ໂດຍ ລູກບ້ານ ມາ ກໍຊິໄດ້ຮັບພາລະ ມາທານເນາະ. ໂດຍ ໂດຍ ໂອ້ ແຕ່ວ່າຄືມື້ນີ້ນະ ມີຜູ້ໃຫຍ່ເພິ່ນວ່າ ລູກເອີຍເນາະ ເຂົ້າໄປເບິ່ງ ໂດຍ ໃຫ້ແມ່ແດ່ ແມ່ຢາກຊ່ວຍເລື່ອງໂລງສົບເນາະ. ໂດຍ ໂດຍ ກັບໃຫ້ອັນທາງວັດເພິ່ນ ໂດຍ ພໍໄດ້ໃສ່ສົບ ອັນເອີ້ນຍາພໍ່ໄດ້ເນາະ. ໂດຍ ຍາພໍ່ ພີ່ນ້ອງເອີຍ ກໍຖືວ່າ ຍາພໍ່ວົງ ກໍຖືວ່າຍັງບໍ່ມີເນາະ ພີ່ນ້ອງ. ໂດຍ ຍັງບໍ່ມີຜູ້ໃດຍື່ນມືເຂົ້າມາຊ່ວຍ ແບບເປັນເຈົ້າພາບ. ໂດຍ ໂອ້ ຊື່ເພິ່ນນະ ຍາພໍ່ວົງ. ໂດຍ ໂອ້ ເພິ່ນອາຍຸຈັກປີ? 72. 72 ປີ. ໂດຍ ໂອ້ ໂດຍ ໂດຍ ຄືມື້ປົງເພິ່ນເດ້? ວັນທີ 7. ວັນທີ 7. ໂດຍ ອໍ ວັນທີ 7 ເດືອນນີ້ແຫຼະເນາະ. ແມ່ນ ໂອ້ ເດືອນ 10 ເບິດເດືອນນີ້ພີ່ນ້ອງ. ແມ່ນໆ ໆ ຍັງອີກ 10 ກວ່າມື້ນະ. 17 ວັນ ຍັງຢູ່ 17 ວັນ. ໂອ້ ຍັງ 11. ໂອ້ຍ ມື້ນີ້ມັນກໍຊິຕົກຢູ່ຍັງ 16 ແລ້ວບາດເນາະ ອອກພັນສາວ່າຊັ້ນຊະ. ແຕ່ວ່າຊ່ວງປົງເພິ່ນນີ້ ກາງເວັນຫຼືກາງຄືນ? ກາງຄືນ 9 ໂມງ. ໂອ້ ຖືວ່າບ່າຍໂມງນີ້ແຫ່ລົງມາວ່າຊະ ແຕ່ ໂດຍ ສາລາໂຮງທຳ ເນາະ ບ່າຍໂມງກາງເວັນ. ເພາະວ່າ 9 ໂມງກາງຄືນແລ້ວແມ່ນວາງເພີງເລີຍ. ໂດຍ ມັນ ເພາະວ່າຄືເຮົາປົງສົບຍາທ່ານ ຫຼືວ່າຍາພໍ່ຊີ້ນີ້ ມັນບໍ່ຄືແບບຄົນທົ່ວໄປເດ້ເນາະ. ແມ່ນແລ້ວ ຂະນ້ອຍ ແມ່ນ ຕ້ອງກາງຄືນພີ່ນ້ອງເອີຍ. ແຕ່ວ່າໃນງານເພິ່ນນີ້ກໍມີຜູ້ໃດຢາກລົງ ເຮັດໂຮງທານເນາະ. ໂດຍ ເຮັດໂຮງທານ ຫຼືວ່າມາຖວາຍນ້ຳ ມາອີ່ຫຍັງກໍໄດ້ເນາະ. ໂດຍ ໂດຍ ແຮ່ງສາທຸ ສາທຸເພິ່ນວ່າ ບຸນຄ້ຳນຳສູ່ນຳກັນ. ມີຢູ່ທາງໃກ້ທາງໄກພີ່ນ້ອງເອີຍ ຢາກມາຊ່ວຍເນາະ ສົມທົບ ຫຼືວ່າໝູ່ທານ. ໂດຍ ຊ່ວຍທາງວັດທາງວາ ເພິ່ນກໍຍິນດີຕ້ອນຮັບພີ່ນ້ອງ. ແມ່ນ ແຕ່ວ່າຄືເວົ້າແຫຼະ ທາງຫໍພະເມນ ຫຼືວ່າທາງສົບເພິ່ນນະ ແມ່ນຊາວບ້ານໄດ້ເອົາມາໃສ່ກ່ອນເນາະ ແຕ່ວ່າຍັງບໍ່ມີເງິນພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະເນາະ ກໍໄດ້ຖາມໄຖ່ເບິ່ງແລ້ວເນາະພີ່ນ້ອງ ກໍແມ່ເພິ່ນວ່າດຽວເພິ່ນຊິຍື່ນມືມາຊ່ວຍພີ່ນ້ອງເອີຍ. ໂດຍ ໂດຍ ສາທຸ ນຳເນາະພີ່ນ້ອງເນາະ. ແຕ່ວ່າກໍ 15 ລ້ານ ຖ້າວ່າແບບເພິ່ນຕ່າງເພິ່ນບໍ່ຊ່ວຍນີ້ ຖ້າໄດ້ຍິນທາງອາຍາເພິ່ນເວົ້ານີ້ 20 ພຸ້ນໃດເນາະ. ແມ່ນ ນີ້ຕ່າງຊ່ວຍນຳກັນ. ເພິ່ນເສຍມື້ວານນີ້ເລີຍບໍ່? ໂດຍ ວານນີ້ ເວລາ 4 ໂມງ 20 ນາທີ 4 ໂມງແລງ. ອໍ ຄັບ ເພິ່ນເປັນໂລກປະຈຳໂຕເພິ່ນເນາະ. ແມ່ນແລ້ວ ແມ່ນແລ້ວ ເປັນເບົາຫວານແດ່ ປອດແດ່ ແບບວ່າໂລກເກົາແດ່ນະ ຄັນໄທເຂົາເອີ້ນວ່າໂລກເກົາເນາະ. ເຮົາແບບວ່າປະດົງປະເດັງຫັ້ນນະ ແບບນີ້. ແບບວ່າ ໂລກເກົາໃດ ແບບອາຍຸເພິ່ນເທົ່າໃດກໍ ເພາະວ່າ 72. 72 ປີເນາະພີ່ນ້ອງ. ໂດຍ ໂອ້ ກໍຖືວ່າບໍ່ທຳມະດາໃດ໋. ແມ່ນ 72 ປີເນາະ. ໂດຍ ແຕ່ຄືເວົ້າຫັ້ນແຫຼະ ບ່າວຕ້າກໍເຫັນທາງອ້າຍຕຽງເພິ່ນເອົາລົງໄປເມື່ອວານນີ້ເນາະພີ່ນ້ອງເນາະ ກໍເລີຍ ໂດຍ ແມ່ເພິ່ນກໍເລີຍເຫັນພີ່ນ້ອງເອີຍ ເພິ່ນກໍເລີຍວ່າ ອ້າວເນາະ ຢາກຊ່ວຍພີ່ນ້ອງເອີຍ. ໂອ້ຍ ສາທຸເລີຍ. ໂດຍ ກໍມີແຕ່ວ່າມື້ອື່ນເດີ. ໂດຍ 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 ມື້ອື່ນເນາະ ທາງບ່າວຕ້າຊິກັບເຂົ້າມາອີກພີ່ນ້ອງເອີຍ. ໂດຍ ຄືມື້ນີ້ກະ ມາຖາມເບິ່ງລາຍລະອຽດເນາະ ໂດຍ ພີ່ນ້ອງເນາະ ວ່າເປັນຈັ່ງໃດພີ່ນ້ອງ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທາງອື່ນເນາະ ຊ່ວຍເຂົ້າມາແລ້ວກະຊິໄດ້ບອກແມ່ເພິ່ນຫັ້ນນະ ແຕ່ວ່າອັນນີ້ຍັງບໍ່ທັນມີ ຍັງ ພີ່ນ້ອງ ຂະນ້ອຍ. ຖືວ່າເປັນບຸນເປັນກຸສົນຂອງເພິ່ນແທ້ໆແຫຼະ. ໂດຍ. ເພິ່ນມາຄັ້ງແລກເນາະ. ໂດຍ. ມາກ່ອນໝູ່ວ່າຊະ. ໂດຍ ໂດຍ. ຄືມື້ນີ້ນະ ທາງພໍ່ໃຫຍ່ບ້ານເນາະ ຫຼືວ່າທາງນາຍບ້ານເພິ່ນນະ ເພິ່ນ ບໍ່ຢູ່. ຍັງບໍ່ຢູ່ພີ່ນ້ອງ. ໂດຍ. ແຕ່ວ່າທາງພໍ່ໄດ້ແບບ ຂະນ້ອຍນະ ຢູ່ປະຈຳໃນວັດນີ້ແຫຼະ ເປັນສາລະວັດຫຍັງນີ້ນະ. ເປັນອາຈົກອາຈານນັ້ນ ພໍໄດ້ພາບ້ານພາເມືອງເຮັດນຳວັດນຳວາ. ເວົ້າວ່າເນາະ ວ່າແລ້ວກໍໄດ້ ຜູ້ພາເຮັດພາທຳ. ໂດຍ ໂດຍ. ຈັ່ງໃດກໍຊັ້ນລູກກັບກ່ອນເດີ ເດີ ໂດຍ ເດີ. ສາທຸ ສາທຸ ດີມີແຮງ ໄປບໍ່ໃຫ້ຂ້າມາບໍ່ຂອງເດີ. ໂດຍ. ໃຫ້ຮອດເຮືອນເຖິງຊານແລ້ວ ໃຫ້ຢູ່ເຢັນເປັນສຸກ ສາທຸ ສາທຸເນາະພີ່ນ້ອງ. ວ່າແລ້ວກໍກ່ອນຊິກັບກໍ ປະ ບ່າວວຽດເນາະ ໄປກິນທານເນາະ ເພິ່ນເອີ້ນກິນທານເນາະ. ໂດຍ. ກິນທານນຳຍາພໍ່ເພິ່ນກ່ອນພີ່ນ້ອງເອີຍ ປະເນາະ. ມາ ມາ ມາ. ນີ້ເພິ່ນກໍເຮັດອັນຕຽມໄວ້ໜີບເງິນບໍ່? ໜີບທຸງເນາະພີ່ນ້ອງ. ໂດຍ ໂດຍ ປະຊະເນາະ. ມາພີ່ນ້ອງ ດຽວກິນທານນຳເພິ່ນກ່ອນເນາະພີ່ນ້ອງເນາະ. ຄົນລະ 50,000 ເນາະ ກັບບ່າວວຽດພີ່ນ້ອງເອີຍ. ບ່າວວຽດກະຈັ່ງໃດ 50,000 ເນາະ ບ່າວຕ້າກະ 50,000 ພີ່ນ້ອງເອີຍ. ຕາມປັດຈຸປັດໄຈເນາະ ຫຼືວ່າມາຮ່ວມໝູ່ຮ່ວມທານພີ່ນ້ອງ. ໂອ້ ແຕ່ວ່າບໍ່ໄດ້ມີເຂົ້າສານມາຊ້ຳເນາະ ບ່າວວຽດ. ບໍ່ມີກໍບໍ່ເປັນຫຍັງດອກ ເທົ່າໃດເນາະ ຂະໜາດ ຄົນລະ 50,000 ຄົນລະ 50,000 ເນາະ. ບ່າວຫຍັງ? ບ່າວຕ້າ ແລ້ວກໍບ່າວວຽດ. ບ່າວຕ້າ ບ່າວວຽດ. ໂດຍ. ມາແຕ່ທາງໃດ? ມາແຕ່ບ້ານໂຄກ ໂຄກປາຫວາຍ. ໂອ້ ປາຫວາຍເຮົານີ້. ໂດຍ. ໂດຍ ໂດຍ ໂດຍ. ເອົາ ນັ້ນເນາະ ຂະນ້ອຍຂໍຂອບອົກຂອບໃຈຫຼາຍໆ ຂະນ້ອຍບ່າວຕ້າ ແລະກໍບ່າວວຽດ ເພິ່ນໄດ້ມາກິນມາທານ ໄດ້ມາເບິ່ງມາຕິດຕາມເບິ່ງເນາະ ຂະນ້ອຍເພິ່ນຢາກມາສຸກມາຊ່ວຍ ມີການ ຮີບສົບຫໍ່ເມນໃນຂະນ້ອຍເດີສາ. ຈັ່ງຊັ້ນກໍຂໍຂອບອົກຂອບໃຈຫຼາຍໆເນາະ ຂະນ້ອຍເນາະ. ມາມື້ນີ້ກໍເພິ່ນໄດ້ຊ່ວຍກິນຊ່ວຍທານນີ້ຄົນລະ 50 ຂະນ້ອຍ ຄົນລະ 50,000 ກີບເດີ ບ່າວຕ້າ ແລ້ວກໍບ່າວວຽດເດີ ຫຼວງພໍ່ເດີ. ສາທຸ ສາທຸ ຂໍໃຫ້ຮັບໃຫ້ຮອງເອົາເດີ ຂະນ້ອຍ. ຖ້າໄດ້ຮັບແລ້ວ ຂໍໃຫ້ພົ້ນຈາກທຸກຂະສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປເດີ ຂະນ້ອຍເດີ. ສາທຸ ສາທຸ ຂະນ້ອຍ. ເອົາ ກ່ອນອື່ນເບິດກໍຂໍຂອບອົກຂອບໃຈຫຼາຍໆເດີ ບ່າວຕ້າ ແລະ ບ່າວວຽດ ເຈົ້າມາກິນມາທານແລ້ວ ໃຫ້ມີແຕ່ຄວາມສຸກ ທຸກຢ່າໄດ້ເຮືອນມາໃກ້ ໃຫ້ມີກິນມີໃຊ້ ອັນໄພຢ່າໄດ້ຂາດໄຂ ທັງໃບໃຫຍ່ແລະໃບນ້ອຍ ສຸຂະເຈົ້າ ກໍໃຫ້ຮັ່ງມີເດີ ຂະນ້ອຍເດີ. ສາທຸ ວັນໂນ ວັນນັງ ສຸຂັງ ພະລັງ ຍືນ ຍືນ ຂະນ້ອຍ. ປະເດີບັດນີ້. ໂດຍ ໂດຍ ໂດຍ. ຊ່ອງ ຊ່ອງຝາກຄືຊ່ອງ ຊ່ອງບ່າວຕ້າບ້ານເຮົາ. ອາຍາຢາກອັນນີ້ນະ ໃຫ້ເຈົ້າ ວັດອາຍາຢູ່ຄຸ້ມໃນ. ອໍ ຢູ່ບ້ານ. ໂດຍ ໂດຍ ໂດຍ. ຄຸ້ມໃນ. ດຽວຈັ່ງໃດກັນແລ້ວກັນເນາະ ເດີ ຕິດຕໍ່. ໂດຍ ດຽວແລ້ວກັນ ແລ້ວງານເພິ່ນ. ໂດຍ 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 ກະທາງເຟສບຸກກໍໄດ້ ຊື່ ໂອເຄເນາະພີ່ນ້ອງ. ຕອນນີ້ທາງບ່າວຕ້າເອງກໍໄດ້ອອກມາຈາກໃນວັດແລ້ວເນາະພີ່ນ້ອງເນາະ ກໍອອກມານອກພີ່ນ້ອງເອີຍ ເພາະວ່າຢູ່ທາງໃນນະເນາະ ເພິ່ນກໍເປີດເພງ ຫຼືວ່າເປີດສຽງງັນເນາະ ງັນໃນງານສົບຂອງຍາພໍ່ເພິ່ນພີ່ນ້ອງເອີຍ ມັນກໍອາດຊິຕິດລິຂະສິດເນາະພີ່ນ້ອງເນາະ ກໍເລີຍອອກມາຈົບຄລິບຢູ່ນອກ. ຈັ່ງໃດກໍກາບຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມ ທາງຊ່ອງບ່າວຕ້າເນາະ ແຕ່ຕົ້ນຈົນຈົບພີ່ນ້ອງເອີຍ ແລ້ວກໍບໍ່ກົດຂ້າມໂຄສະນາຂອງບ່າວຕ້າໄປເນາະພີ່ນ້ອງ. ກໍຄືບ່າວຕ້າເວົ້າຫັ້ນແຫຼະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເນາະ ອາດຈະສັດທາຢາກມາຮ່ວມມູ ຫຼືວ່າຮ່ວມກິນທານພີ່ນ້ອງເອີຍ ມາຮ່ວມກິນທານເນາະ ກະທາງໃນບ້ານ ຫຼືວ່າທາງບ້ານ ທາງວັດທາງວາ ເພິ່ນກະຍິນດີຕ້ອນຮັບ ເພິ່ນວ່າເນາະ ແຮ່ງເປັນບຸນຢ່າງສູງເລີຍ ທີ່ໄດ້ຈັ່ງໃດ ຊ່ວຍສ້າງນ້ຳທຳບຸນນຳກັນພີ່ນ້ອງ. ຖືວ່າທັງບ້ານທັງເມືອງເພິ່ນກະເປັນບ້ານທີ່ວ່າບໍ່ໃຫຍ່ປານໃດເພິ່ນວ່າເນາະ ເພິ່ນກະ ຖ້າວ່າມີຜູ້ທີ່ຍື່ນມືເຂົ້າມາຊ່ວຍ ໂອ້ຍ ແຮ່ງດີມຸກດີໃຈເພິ່ນວ່າ. ຄືເລື່ອງໂລງສົບເນາະພີ່ນ້ອງເນາະ ເພິ່ນກະໄດ້ເອົາມາໃສ່ທັງຍາພໍ່ນະກອນ ແຕ່ວ່າເງິນຄຳກຳແກ້ວນະ ຍັງບໍ່ທັນມີຖອກພີ່ນ້ອງເອີຍ. ກະຜູ້ຫຼັກຜູ້ໃຫຍ່ ຜູ້ທີ່ວ່າທີ່ຍື່ນມືເຂົ້າມາຊ່ວຍໃນມື້ນີ້ກະຄືແມ່ເກື້ອເນາະພີ່ນ້ອງເນາະ ຢູ່ປະເທດຝຣັ່ງເສດພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຕ້າກະເຂົ້າມາຖາມລາຍລະອຽດເບິ່ງເນາະພີ່ນ້ອງ. ມື້ອື່ນເນາະ ບ່າວຕ້າຊິເຂົ້າມາອີກເທື່ອໜຶ່ງພີ່ນ້ອງເອີຍ ຫຼືວ່າມີພໍ່ແມ່ພີ່ນ້ອງເນາະ ຫຼືວ່າ FC ຢູ່ທາງໃກ້ທາງໄກ ຢາກຊົດຊ່ວຍເນາະ ກັບທາງວັດທາງວາເພິ່ນໃນຄັ້ງນີ້ເນາະພີ່ນ້ອງ ທາງບ່າວຕ້າກະຍິນດີເປັນສະພານບຸນໃຫ້ເດີເນາະພີ່ນ້ອງເນາະ. ກະຜູ້ໃດຢາກມາກິນທານພີ່ນ້ອງເອີຍ ຫຼືວ່າມາຮ່ວມໃນງານປົງສົບທາງຍາພໍ່ເພິ່ນກະຢູ່ບ້ານຊອກວາງເນາະພີ່ນ້ອງເນາະ ກະເລີຍບ້ານຂົວດຳຄຳສັນມາກະບໍ່ໄກປານໃດພີ່ນ້ອງ ກະສາມາດມາໄດ້ເນາະພີ່ນ້ອງ. ຄືທາງເຂົ້າວັດເພິ່ນກະນັ້ນລະເນາະພີ່ນ້ອງເນາະ ກະມາກັບບ່າວຫວຽດສອງຄົນພີ່ນ້ອງເອີຍ. ເອົາ ກະຄືຊິໄດ້ຂໍໂຕຈົບຄລິບເດີພີ່ນ້ອງເນາະ ກະຄືຊິໄດ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.